ພິທີຮັບມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງຂອງພັກປະຊາຊົນປະຕິວັດລາວ ໄດ້ຈັດຂຶ້ນໃນວັນທີ 7 ມິຖຸນາ 2019 ທີ່ຜ່ານມາ ທີ່ພະແນກການຕ່າງປະເທດແຂວງຈຳປາສັກ ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ນິພອນ ວຽງປະເສີດ ຮອງເລຂາພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ສະຫາຍ ຂັນຄຳ ແກ່ນບຸດຕາ ເລຂາໜ່ວຍພັກຮາກຖານ, ຫົວໜ້າພະແນກການຕ່າງປະເທດແຂວງຈຳປາສັກ, ມີສະຫາຍຮອງເລຂາໜ່ວຍພັກ, ສະມາຊິກພັກສົມບູນ, ສຳຮອງ ແລະ ແຂກເຊື້ອເຊີນເຂົ້າຮ່ວມ. ໃນການຮັບເອົາມະຫາຊົນກ້າວໜ້າເຂົ້າເປັນສະມາຊິກພັກສຳຮອງຂອງພັກປະຊາຊົນປະຕິວັດລາວ ແມ່ນອີງຕາມກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝທີ 10 ໄດ້ກຳນົດໃນໝວດທີ 1 ກ່ຽວກັບສະມາຊິກພັກ ມາດຕາທີ 1 ແລະ ທີ 2 ວ່າດ້ວຍມາດຖານເງື່ອນໄຂຜູ້ຈະຂະຫຍາຍເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ ແລະ ລະບຽບຂະຫຍາຍພັກ, ອີງຕາມການສະເໜີຂອງໜ່ວຍພັກຮາກຖານ ພະແນກການຕ່າງປະເທດ ບວກກັບຜົນງານບຸກບືນຫ້າວຫັນຂອງມະຫາຊົນຜູ້ກ້າວໜ້າ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າ, ທີ່ໄດ້ຜ່ານການທົດສອບໃນການພັດທະນາຕົນເອງ ແລະ ພັດທະນາວຽກງານວິຊາສະເພາະທີ່ໄດ້ຮັບການມອບໝາຍຈາກການຈັດຕັ້ງຈົນປະສົບຜົນສຳເລັດ. ສະນັ້ນ, ຄະນະປະຈຳພັກແຂວງຈຳປາສັກ ເຫັນດີຕົກລົງຮັບເອົາມະຫາຊົນກ້າວໜ້າຈຳນວນສອງສະຫາຍ ທີ່ສັງກັດຢູ່ພະແນກການຕ່າງປະເທດແຂວງຈຳປາສັກ ເຂົ້າເປັນສະມາຊິກພັກສຳຮອງຂອງພັກປະຊາຊົນປະຕິວັດລາວ ຄື ສະຫາຍ ເທວາ ຈັນທະດວງ ອາຍຸ 37 ປີ, ລະດັບວັດທະນະທຳ ມ.6, ລະດັບວິຊາສະເພາະປະລິນຍາຕີ ສາຍວິຊາກະສິກຳ, ຕຳແໜ່ງພະນັກງານວິຊາການ, ໜ້າທີ່ຮັບຜິດຊອບໜ່ວຍງານຊາຍແດນ ແລະ ສະຫາຍ ນາງ ບຸນມີ ສີວໍລະວົງ ອາຍຸ 31 ປີ, ລະດັບວັດທະນະທຳ ມ.6, ລະດັບວິຊາສະເພາະປະລິນຍາຕີ ສາຍວິຊາພາສາອັງກິດ, ຕຳແໜ່ງພະນັກງານວິຊາການ, ໜ້າທີ່ຮັບຜິດຊອບຄັງເງິນ, ເຂົ້າເປັນສະມາຊິກພັກສຳຮອງຂອງພັກປະຊາຊົນປະຕິວັດລາວ.